ທ່ານຜູ້ຊົມເບິ່ງ ນີ້ແມ່ນເສດຫາງຊິ້ນສ່ວນຂອງບັ້ງໄຟລ້ານ ບັ້ງໄຟແສນ ຈາກປະເທດອີຣານສົ່ງມາອິດສະຣາເອວ ແຕ່ວ່າມັນບໍ່ໄດ້ຕົກແບບສົມບູນແບບເນາະ ກໍຄືມັນຖືກລູກຈະຫຼວດສະກັດ ໝາຍຄວາມວ່າມັນມີລະບົບຕໍ່ຕ້ານອາກາດສະຍານ ໝາຍຄວາມວ່າປະເທດອິດສະຣາເອວນີ້ກໍເຫັນເນາະ ເຂົາຈັບໄດ້ມີສັນຍານຂີປະນາວຸດຍິງມາຈາກອີຣານ ອິດສະຣາເອວນີ້ກໍຍິງລູກຈະຫຼວດຂຶ້ນໄປເພື່ອໃຫ້ມັນແຕກກາງອາກາດ ຖ້າມັນບໍ່ແຕກກາງອາກາດ ມັນຊິເປັນຈັ່ງໃດ? ມັນຊິລົງມາໃສ່ປະຊາຊົນຕູມ ເສຍຫາຍເປັນວົງກວ້າງ. ແຕ່ນີ້ດີວ່າຖືກລູກສະກັດກ່ອນເນາະ ແຕກກາງອາກາດ ແລະ ມີຊິ້ນສ່ວນເຫຼັກໂລຫະຕົກລົງມາໃສ່ດິນຮົ້ວດິນສວນປະຊາຊົນ. ອັນນີ້ຢູ່ປະເທດອິດສະຣາເອວ ແຕ່ວ່າເປັນຂອງອີຣານເດີພີ່ນ້ອງ. ເບິ່ງວ່າຫາງມັນຊື່ໆນັ້ນຍັງໃຫຍ່ສ່ຳແທ່ງອັນສະຕັອກນ້ຳປະປາພຸ້ນເນາະ. ຄິດເບິ່ງວ່າຖ້າມັນມາລົງແບບສົມບູນ ມັນຊິບຸ້ມສ່ຳໃດພີ່ນ້ອງວ່າ. ອັນນີ້ແມ່ນພວກທີ່ໄປເຮັດງານຢູ່ປະເທດອິດສະຣາເອວເນາະ ເຂົາເຮັດງານກະເສດນຳຮົ້ວນຳສວນ ເຂົາກໍຖ່າຍລົງໃຫ້ພວກເຮົາໄດ້ເບິ່ງກັນທຸກຄົນ. ອັນນີ້ແມ່ນເສດຫາງຂອງບັ້ງໄຟລ້ານ ບັ້ງໄຟແສນ ຫຼືວ່າເຂົາເອີ້ນວ່າຂີປະນາວຸດນັ້ນເອງ.